ສະບາຍດີ ສະບາຍດີພີ່ນ້ອງທຸກຄົນເດີ. ມື້ນີ້ເຮັດນ້ຳຫວານລວມມິດພີ່ນ້ອງ ກໍເລີຍຕົ້ມວຸ້ນໃສເອງເນາະ, ຕົ້ມວຸ້ນອັນໃບເຕີຍໝາກພ້າວອ່ອນເດີພີ່ນ້ອງເນາະ. ກິ່ນໝາກພ້າວຫອມອ່ອນໆຫັ້ນນະພີ່ນ້ອງ, ບໍ່ແມ່ນໝາກພ້າວກະທິເດີ. ອັນໂຕນີ້ມັນເປັນວຸ້ນໃສ ສຳລັບເຮັດນ້ຳຫວານລວມມິດທີ່ວ່າພວກເຮົາຊື້ເປັນກະປ໋ອງຫັ້ນເນາະພີ່ນ້ອງເນາະ. ແຕ່ຂ້ອຍນີ້ອັນວ່າເຮັດເອົາເອງນີ້ ມັນຈະສົດແລ້ວກໍແຊບກ່ອນເນາະພີ່ນ້ອງເນາະ. ຜົງວຸ້ນກໍຈະເປັນແບບນີ້ເດີພີ່ນ້ອງເດີ. ຜົງວຸ້ນນີ້ມັນເປັນອັນຊອງໜຶ່ງ ມີອັນຊອງໜຶ່ງນີ້ເຮົາໃສ່ນ້ຳຢູ່ປະມານອັນ 24 ອາວເນາະ. ມື້ນີ້ຂ້ອຍຈະຕົ້ມພ້ອມກັນເລີຍສອງຊອງ, ຂ້ອຍກໍຈະໃສ່ນ້ຳໄປ 48 ອາວເລີຍມື້ນີ້. ໃນບ່ອນວ່າວິທີເຮັດເຂົາເຈົ້າກໍບອກຢູ່ໃນນັ້ນ, ຕົ້ມນ້ຳຟົດໆຂຶ້ນ ແລ້ວກໍຖອກຜົງວຸ້ນລົງເນາະ. ຖອກລົງແລ້ວເຮົາກໍຄົນຕີໆໆໄປໜ້ອຍໜຶ່ງ ໝ່ອງນາທີໜຶ່ງ ແລ້ວເຮົາກໍມອດໄຟໂລດ ແລ້ວກໍເອົາມາຖອກໃສ່ເທໃສ່ຫຍັງໄປເລີຍ. ນ້ຳນີ້ຂ້ອຍໃຊ້ນ້ຳກະຕຸກໂຕນີ້ ມັນຈະມີ 16 ອາວເນາະ. 16 ອາວນີ້ຂ້ອຍເອົາສາມກະຕຸກ ພໍດີ 48. ເຮົາມາເບິ່ງນຳກັນເລີຍເນາະວ່າວິທີເຮັດແນວໃດ. ງ່າຍໆ ສະບາຍໆ ພີ່ນ້ອງ, ແຕ່ກິນແລ້ວສະອາດປອດໄພດີເນາະ. ເຮົາເຮັດເອງເນາະ, ມັນຂອງສົດໆໃໝ່ໆ ມັນບໍ່ແມ່ນຢູ່ກະປ໋ອງຫັ້ນນະພີ່ນ້ອງ. ໂຕໃດທີ່ເຮົາເຮັດໄດ້ເຮົາກໍເຮັດເນາະ. ອັນນີ້ແມ່ນຊອງວຸ້ນເດີ, ອັນນີ້ຕັດອອກມາລຽບຮ້ອຍແລ້ວ. ຊອງໜຶ່ງມັນກໍຈະເປັນອັນນີ້, ຕົ້ມນ້ຳຟົດໆຂຶ້ນ ແລ້ວເຮົາກໍເອົາຜົງວຸ້ນນີ້ຖອກລົງໄປເລີຍ. ຖອກໄປໝົດທັງສອງຖົງເນາະ, ເພາະວ່າຕົ້ມສອງຖົງມື້ນີ້. ແລ້ວກະຫຼັງຈາກຖອກໄປແລ້ວ ເຮົາກໍເອົາອັນຕະກ້ອມືນະມາຕີໆໆ ຄົນໆໆ ໃຫ້ມັນລະລາຍລະອຽດເນາະ ໜ້ອຍໜຶ່ງ ນາທີໜຶ່ງນີ້ແຫຼະ. ແລ້ວເຮົາກໍມອດໄຟໂລດເດີພີ່ນ້ອງເດີ, ບໍ່ໄດ້ຕົ້ມໄວ້ດົນເນາະ. ຫຼັງຈາກເຮົາມອດໄຟແລ້ວ ເຮົາກໍຈະເອົາໄປຖອກໃສ່ເທບໍ ຫຼືໃສ່ຫຍັງຕາມພີ່ນ້ອງມີໂລດເດີ. ສຳລັບຂ້ອຍນີ້ ຂ້ອຍໃສ່ເທນ້ອຍແນວນີ້ນະ ແມ່ນໄດ້ສອງເທ. ຜົງວຸ້ນອັນຜົງໜຶ່ງນີ້ໄດ້ເທໜຶ່ງເນາະ, ໄດ້ເທນ້ອຍໜຶ່ງນີ້. ເທທີ່ວ່າເຂົາເຈົ້າເບກຂະໜົມແມ່ນຫຍັງນີ້ແຫຼະ, ໂຕອັນນ້ອຍໆຫັ້ນນະພີ່ນ້ອງ ສີ່ຫຼ່ຽມ. ແຕ່ເອົາມາຊອຍແລ້ວກໍໄດ້ຫຼາຍຢູ່ເດ້ພີ່ນ້ອງ, ອັນຊອຍແລ້ວມັນກໍເກືອບສ່ຳກັບເຮົາຊື້ກະປ໋ອງໜຶ່ງຫັ້ນແຫຼະ, ໄດ້ຫຼາຍເຕີບຢູ່. ນີ້ ຫອມໆເດີພີ່ນ້ອງເດີ, ທ່ານໃດຍັງບໍ່ໄດ້ລອງ ເອົາມາລອງເຮັດເບິ່ງເດີພີ່ນ້ອງ. ມັນຈະຫອມ ຫອມກິ່ນໝາກພ້າວອ່ອນຫັ້ນນະ, ແລ້ວກໍຫອມໃບເຕີຍພີ່ນ້ອງ. ຈະເປັນວຸ້ນອັນໃສທຳມະດາເນາະ, ບໍ່ຫວານບໍ່ຫຍັງ, ແຕ່ມັນແຊບພີ່ນ້ອງ, ມັນແຊບແບບຫອມໆຫັ້ນນະພີ່ນ້ອງ. ຫຼັງຈາກນັ້ນເຮົາກໍຈະປະໃຫ້ມັນນັ້ນ ໃຫ້ມັນແຂງໂຕໄປເນາະພີ່ນ້ອງເນາະ, ປະໃນເທນີ້ແຫຼະ. ຫຼັງຈາກມັນແຂງໂຕແລ້ວ ເຮົາກໍເອົາໄປໃສ່ຕູ້ເຢັນໄວ້ປະມານຊົ່ວໂມງໜຶ່ງບໍ ແມ່ນຫຍັງ, ແລ້ວກໍເອົາມາຊອຍໃສ່ນ້ຳຫວານລວມມິດພີ່ນ້ອງໄດ້ເລີຍ. ພີ່ນ້ອງຈະຊອຍຕອນນ້ອຍຕອນໃຫຍ່ ຕອນເປັນເສັ້ນເປັນຍາວໆກໍໄດ້ເດີພີ່ນ້ອງເດີ, ໄດ້ໝົດທຸກອັນເລີຍ. ແຕ່ສຳລັບວຸ້ນນີ້ມັນຈະມີອັນ ມີຫຼາຍ ຕົ້ມງ່າຍໆ ຄືກັນກັບສີດຳສີຫຍັງນີ້ແຫຼະ. ອັນນີ້ພີ່ນ້ອງ ຂ້ອຍກໍມາຕັດແບບນີ້ແຫຼະ, ຕັດແນວນີ້ແລ້ວຂ້ອຍກໍເອົາໄປລົງໃສ່ນ້ຳຫວານຂ້ອຍເລີຍພີ່ນ້ອງ. ງ່າຍໆ ພີ່ນ້ອງ ສະບາຍເດ້, ແຕ່ກິນແລ້ວມັນແຊບ ມັນສົດຫັ້ນນະພີ່ນ້ອງ. ເຮັດເອົາເອງ ແຊບເອງເນາະພີ່ນ້ອງເນາະ. ມາເບິ່ງນຳກັນເລີຍວ່າເອົາລົງນ້ຳຫວານແລ້ວເປັນແນວໃດ. ບັດເຮົາຊອຍແລ້ວເນາະ ເຮົາກໍເອົາມາລົງໃສ່ນ້ຳຫວານເຮົາເລີຍນີ້ພີ່ນ້ອງ. ເປັນຕາແຊບບໍ່ພີ່ນ້ອງ? ອັນຢາກຊອຍຍາວໆເປັນເສັ້ນກໍໄດ້ເດ້, ຂ້ອຍກໍເຄີຍຊອຍຢູ່ ແຕ່ຂ້ອຍມັກ ສ່ວນຫຼາຍຂ້ອຍມັກໂຕສີ່ຫຼ່ຽມນີ້. ເອົາ ສຸດທ້າຍນີ້ກໍຊິໄດ້ຂໍຈົບຄລິບລົງເທົ່ານີ້ເດີພີ່ນ້ອງເດີ. ໂຊກດີໝົດທຸກຄົນ, ຂອບໃຈຫຼາຍໆ. ເຈີກັນໃໝ່ຄລິບໜ້າ, ບາຍບາຍ.